ແລະມາແລ້ວ Viking K20 Pro ທີ່ວ່າໄດ້ຂາຍດີທີ່ສຸດແລ້ວເນາະ. ໂຕນີ້ມາໃໝ່ລ່າສຸດເລີຍ ຈະເປັນ Viking K20 Plus ໂຕນີ້ມີຄວາມແຮງຢູ່ທີ່ 360 ວັດເນາະ ແລະໂຕນີ້ມີຄວາມແຮງສູງເຖິງ 400 ວັດເລີຍເດີ. ແລະທັງສອງລຸ້ນເນາະ ມີຄວາມແຕກຕ່າງກັນຈັ່ງໃດ ມາເບິ່ງນຳກັນເລີຍ. Viking K20 Pro ເນາະ ທີ່ວ່າມີຄວາມແຮງ 360 ວັດຫັ້ນ ໂຕນີ້ຈະມີໄມໃຫ້ສອງອັນເລີຍເດີ ເປັນໄມລອຍແບບສາມາດສາກໄດ້ເນາະ. ແຕ່ກ່ອນອາດຈະເປັນໄມລອຍແບບທີ່ວ່າໃສ່ຖ່ານເນາະ ດຽວນີ້ມັນຈະປ່ຽນມາເປັນລຸ້ນອັບເດດເດີ ເປັນໄມແບບສາກເອົາເນາະ. ໂຕນີ້ສຽງໄມກໍຍັງດີຄືເກົ່າ ໂຕນີ້ສຽງທຸ້ມເບສແໜ້ນຫຼາຍເນາະ. ໂຕນີ້ຈະສາມາດສາກນຳຟັງນຳໄດ້ ແຕ່ວ່າຈະບໍ່ໄດ້ແຍກປຸ່ມເດີ. ສ່ວນ K20 Plus ເນາະ ຖ້າວ່າຢາກສາກນຳຟັງນຳເນາະ ມັນຈະມີປຸ່ມແຍກໃຫ້ແບບນີ້ເລີຍເດີ. ເຮົາຈະສາມາດແຍກໄດ້ສອງສະວິດ ຄືສຽບນຳຟັງນຳເນາະ ຫຼືວ່າຈະເປັນປຸ່ມໃສ່ແບັດເຕີຣີ ພຽງແຕ່ກົດມາໂຕເບື້ອງຂີດດຽວນີ້ເລີຍເນາະ. ໂຕນີ້ຄວາມແຮງຂອງມັນເຖິງຈະຕ່າງກັນເລັກນ້ອຍເນາະ ແຕ່ວ່າດອກເບສມັນຍັງສ່ຳກັນເດີ. ຂະໜາດ 10 ນິ້ວສອງດອກເນາະ ໂຕນີ້ກໍຂະໜາດ 10 ນິ້ວສອງດອກຄືກັນ ແຕ່ວ່າດອກຄໍລັມມັນຈະເສີມຂຶ້ນມາແບບນີ້ ເພື່ອຄວາມແຈ້ງ ແລະກໍຄວາມໃສຂອງສຽງມັນອີກເນາະ ແລະສຽງຂອງມັນຈະທຸ້ມຂຶ້ນຈາກໂຕນີ້ອີກໜ້ອຍໜຶ່ງເທົ່ານັ້ນເດີ. ແບັດເຕີຣີຂອງມັນເນາະ ທົນທານທັງສອງເລີຍ ສາມາດໃຊ້ງານໄດ້ 6 ຫາ 8 ຊົ່ວໂມງເລີຍ ເຕັມທີ່ເລີຍເນາະ ໃຊ້ໄມນຳອີກກໍໄດ້. ດຽວເຮົາມາລອງຟັງສຽງຕົວຈິງທັງສອງລຸ້ນພ້ອມກັນເລີຍເນາະ. ສຸດສວຍໂສພີ ສົມທີ່ເຂົາລືເຂົາສາ ຜູ້ສາວທີ່ໄດ້ໃກ້ໆມາ ຍັງພ່າຍແພ້ການລາ ເນື້ອຄຳເຂົາເອີ່ຍກ່າວຂານ ສາວສາຍນ້ຳ ອ້າຍບໍ່ລືມວາຈາ ຫົວໃຈ